ເນາະ. ໃຊ້ໃບພັດລົມພຸ້ນ ແຕ່ມັນຊິແຮງຕົວນີ້ ຕ້ອງແນວບັງຕາບັງ ໃສ່ໜ້າກາກໄດ້ຕົວນັ້ນ. ເອົາໃບ ໂຕໃບພັດລົມຫັ້ນເນາະ. ໂຕໃບໝາກກະມັນນະ. ມັນຊິປັດໄປເລີຍນະເນາະ. ປັດ. ອັນນີ້ຄ້າຍໆວ່າມັນຕັດຂາດຊື່ໆ ອັນນີ້. ຕັດຂາດ ມັນບໍ່ພັດໄປ ມັນບໍ່ດີດນະ. ຕົວນັ້ນມັນຊິດີດປຸດໆໆໄປ ແຕ່ມັນສ່ຽງຖືກເຮົາແຫຼະຕົວນັ້ນ. ຕາຍແບບນີ້ ຂ້ອຍກໍແລ້ວແຫຼະ ແບບນີ້ບໍ່ແລ້ວດອກ ຄຳວ່າເຮັດແບບນີ້ ໄປເບິ່ງຄັກແລ້ວ. ບໍ່ແລ້ວງ່າຍດອກເນາະ. ເບິດມື້ຢູ່ນີ້ຍັງບໍ່ແລ້ວ. ໂອ້ຍ ໂພດດອກນີ້ພີ່ນ້ອງເອີຍ. ເຮີ້ຍ ໂອ້ຍ ໂອ້ຍ ເອົາ ຕັດອີກແດ່. ໂອ້ ບໍ່ໄດ້ອັນນີ້. ໂອ້ ບໍ່ຜ່ານ ບໍ່ຜ່ານ ແລ້ວໂລດນີ້. ໂທ້ ບັນຍາກາດຍາມແລງໆ ພີ່ນ້ອງເນາະ ສຽງນົກເຂົາຕອນຄ່ຳໆ. ທາງບ່າວຈັນພາພີ່ພານ້ອງລົງມາຕັດຍົງຕັດຫຍ້າມື້ນີ້ພີ່ນ້ອງເອີຍ ຢູ່ໄຮ່ຢູ່ນາເນາະ. ຫຍ້າຢູ່ສວນສະບ່າວຈັນ ໂອ້ຍ ພີ່ນ້ອງເອີຍເນາະ ໂພດໂພ ໂພດອີ່ຫຼີ ຫຍ້າ. ບໍ່ເຫັນຮອດຕົ້ນໄມ້ຕົ້ນຕອກພີ່ນ້ອງເອີຍ. ເຮັດຈັ່ງໃດລະບາດນີ້ ສອງມື້ຍັງບໍ່ແລ້ວຢູ່ນີ້ເນາະ. ເອົາ ກ່ອນອື່ນເດີພີ່ນ້ອງເດີ ທັກທາຍສະບາຍດີເນາະ ສະບາຍດີພໍ່ແມ່ພີ່ນ້ອງໝູ່ເພື່ອນໝົດສູ່ຄູ່ສູ່ຄົນເນາະ ພີ່ນ້ອງເນາະ. ເປີດພາບມາພໍ້ກັບຄົນສວນເດີມື້ນີ້ພີ່ນ້ອງເອີຍ. ຂໍອະນຸຍາດຕັດຍົງຕັດຫຍ້າໃຫ້ພີ່ນ້ອງເບິ່ງຊົມເນາະ. ການຢູ່ໄຮ່ຢູ່ນາມື້ນີ້ພີ່ນ້ອງເອີຍ. ເບິ່ງກ່ອນ ໂອ້ໂຫ ສວນໂພດໂພ. ມາ ເພື່ອບໍ່ເປັນການເສຍເວລາພີ່ນ້ອງເອີຍ ເອົາກ່ອນຈັກບາດເນາະ. ເຮີ້ຍ ໂອ້ຍ ມັນຄືຕີງເປັນຕາຢ້ານແທ້ບາດນີ້. ສັ່ນແຮງບາດນີ້ແທ້ບາດນີ້ພີ່ນ້ອງເອີຍ. ແລ້ວແລ້ວ ໃສ່ບໍ່ຖືກແລ້ວນີ້. ຕາຍຄັກບາດນີ້. ວຽກລ້ຳເທື່ອເບື່ອລ້ຳທີກະເຮັດບໍ່ເປັນແທ້ເນາະ. ເບິ່ງ ປ່ຽນໃໝ່ເບິ່ງກ່ອນ. ຕາຍຢູ່ບໍ່ນໍນີ້ເນາະ. ຄັກບາດນີ້ ສີສັ່ນໆແທ້ນີ້ເນາະ. ມາ ເອີຍ ໂອ້ ຕ້ອງໃຫ້ເຈົ້າຖິ່ນເພິ່ນມາເຮັດ ມັນບໍ່ໄດ້. ໂອ້ ກຸມຕິດກີ້ນີ້ຈົນຊິຕາຍເນາະ. ເຫັນ ຫັນວ່າມືໃໝ່ກໍໂພດດອກ. ເກົ່າຕ້ອງຮູ້ໃຈເພິ່ນ. ເຮົາຕ້ອງກຳນຳເນາະ. ເບິ່ງບາດ. ໂອ້ ເອົາສາຍເອັນບັດບໍ່ໄດ້ ມັນກົກໄມ້ແຂງ. ໂອ້ໂຫ ກະສຽງເປັນຕາຢ້ານແທ້ນີ້. ກະແບບນີ້ບໍ່ນີ້? ແບບນີ້ບໍ່? ບໍ່ໄຫວດອກນີ້ ບໍ່ໄດ້ດອກນີ້. ໂອ້ ໄດ້ ຂ້ອຍຢ້ານແລ້ວແບບນີ້. ພໍໃຫ້ເພິ່ນຢູ່ດອກ ອັນນີ້ໄລ່ໜຶ່ງ 400-500 ກໍພໍໃຫ້ນີ້ ເຮັກຕາໜຶ່ງນີ້. ໂອ້ ຢ້ານ ຢ້ານ ຢ້ານເລີຍ. ໂອ້ ໂອ້ ເນາະ ໃສ່ໃບພັດລົມພຸ້ນ ແຕ່ມັນຊິແຮງກວ່ານີ້ ຕ້ອງແນມບັງຕາບັງ ໃສ່ໜ້າກາກໄດ້ຕົວນັ້ນ. ເອົາໃບ ໂຕໃບພັດລົມຫັ້ນເນາະ ໂຕໃບໝາກກະມັນນະ ມັນຊິປັດໄປເລີຍອັນນີ້ເນາະ. ປັດ ອັນນີ້ຄ້າຍໆວ່າມັນຕັດຂາດຊື່ໆ ອັນນີ້ ຕັດຂາດ ມັນບໍ່ຄັດໄປ ມັນບໍ່ດີດນະ. ຕົວນັ້ນມັນຊິດີດປຸດໆໆໄປ ແຕ່ມັນສ່ຽງຖືກເຮົາແຫຼະ. ຕາຍແບບນີ້ ຂ້ອຍກໍແລ້ວແຫຼະ ແບບນີ້ບໍ່ແລ້ວດອກ ຄຳວ່າເຮັດແບບນີ້ ໄປເບິ່ງຄັກແລ້ວ. ບໍ່ແລ້ວງ່າຍດອກເນາະ. ເອີ ເບິດມື້ຢູ່ນີ້ຍັງບໍ່ແລ້ວ. ໂອ້ຍ ໂພດດອກນີ້ພີ່ນ້ອງເອີຍ. ເຮີ້ຍ ໂອ້ຍ ໂອ້ຍ ເອົາ ຕັດອີກແດ່. ໂອ້ ບໍ່ໄດ້ອັນນີ້. ໂອ້ ບໍ່ຜ່ານ ບໍ່ຜ່ານ. ແລ້ວໂລດນີ້. ອ້ ບໍ່ໄດ້ພີ່ນ້ອງເອີຍ. ໂອ້ໂຫ ໂຫດອີ່ຫຼີ. ໂອ້ຍ ຫຍ້າມັນແກ່ພີ່ນ້ອງເອີຍເນາະ ຫຍ້າແກ່ແຫຼະເຮັດໃຫ້ຕັດຍາກ ເພາະວ່າຫຍ້າມັນແຂງ ຄ້າຍໆກັບຕັດຕົ້ນໄມ້ເນາະ. ອັນຕະລາຍພີ່ນ້ອງເອີຍ ຢ່າໄປມອງຂ້າມເດີ ຜູ້ທີ່ເພິ່ນຕັດຫຍ້າຕັດຕອງ ຮັບຈົງຮັບຈ້າງ ຢ່າໄປຄິດວ່າມັນຖືກຈັ່ງຊັ້ນຈັ່ງຊີ້ເດີພີ່ນ້ອງເດີເນາະ. ປາໂທ້ ມັນບໍ່ແມ່ນອັນງ່າຍເດ້ນີ້. ນີ້ ພໍ່ຈັນຫາກະຕັດເມື່ອກີ້ນີ້ພີ່ນ້ອງເອີຍ ໄດ້ໜ້ອຍດຽວນີ້ເນາະ. ຈັກອັນໃດຢ້ານສຽງຈັກ ຈັກອັນໃດມັນຢ້ານໃບພັດ ມັນບາດມັນຫຍັງຫັ້ນແຫຼະ ວ່າຊັ້ນຊະເນາະ. ຖືວ່າ ໂອ້ ສຸດໆໆເລີຍພີ່ນ້ອງເອີຍເນາະ ອາຊີບນີ້. ໂອ້ ຫຍ້າບັດຫຍ້າສູງຫຍ້າໃຫຍ່ຊ້ຳບາດນີ້. ໂອ້ຍ ເຮັດຈັ່ງໃດເດ້ບາດນີ້ພີ່ນ້ອງເອີຍ ຊິແລ້ວເນາະ. ດຽວຊິພະຍາຍາມຕັດເທື່ອລະເລັກເທື່ອລະໜ້ອຍແຕ່ລະມື້ພີ່ນ້ອງເອີຍ. ໂອ້ໂຫ ເບິ່ງ ອາຍຄັກບາດນີ້. ໂທ້ ໂອ້ ລົມໜາວຈ່ອຍໆ ພີ່ນ້ອງເອີຍ ລົມວ່ອຍໆພັດລ່ວງເລີຍເດີເນາະ. ດຽວເບິ່ງດວງຮວງເຂົ້າ ຫຼາຍເຊື້ອຕ່າງກັນ ວ່າຊັ້ນຊະພີ່ນ້ອງເອີຍເນາະ. ເອົາ ຂອບອົກຂອບໃຈຫຼາຍໆເນາະ ທີ່ເຂົ້າມາເບິ່ງມາຊົມຄລິບບ່າວຈັນຕັດຫຍ້າເນາະ. ໂອ້ຍ ຫຍ້າໂພດເດ້ນີ້ພີ່ນ້ອງເອີຍ ຫຍ້າຫຼາຍ ບໍ່ເຫັນຮອດປາຍຕົ້ນໝາກຫຸ່ງ ໝາກພ້າວເນາະ. ຕິໂຕ ຈັ່ງໃດລະບາດນີ້ ຖ້ວມຫົວຖ້ວມຫາງ. ຮີ ກູ ຊິໃຊ້ຢາສີດຫຍ້າ ສີດຫຍ້າກໍບໍ່ກ້າໃຊ້ພີ່ນ້ອງເອີຍ ຢາກໃຫ້ເປັນທຳມະຊາດເນາະ. ນີ້ ເບິດເອີດເຕີດ ເຕັມເບິດເລີຍ. ນີ້ຕົ້ນບັກໝີ້ ບໍ່ເຫັນຮອດຕົ້ນບາດນີ້. ຕາຍຄັກຂ້ອຍ ເຮັດຈັ່ງໃດນໍບາດນີ້ພີ່ນ້ອງເອີຍ. ນີ້ຕົ້ນດອກໄມ້ລ້ຽງນ້ອງກໍຖືວ່າຕິດເບິດແລ້ວພີ່ນ້ອງເອີຍເນາະ. ມີແຕ່ປັບແຕ່ແຕ່ງເບິ່ງບາດນີ້ ບໍ່ໃຫ້ເພິ່ນກໍ່ໃຫຍ່ກໍ່ສູງ. ຊີ້ຂຶ້ນມາສ່ຳໃດສ່ຳໜຶ່ງນະແມ່ນຕອກເພິ່ນໂລດພີ່ນ້ອງເອີຍເນາະ. ອ້າຍ ເຮັດຈັ່ງໃດແລ້ວບາດນີ້. ໃສ່ຫຍັງອັນນີ້ພີ່ນ້ອງເອີຍ ຊິເຮັດອັນວ່າໄດ້ເນາະ. ໃສ່ຫຍັງຈັ່ງຊິຂ້າເພິ່ນໃຫ້ຕາຍຫຍ້ານີ້ພີ່ນ້ອງເອີຍ. ບອກແນະນຳແດ່ເດີພີ່ນ້ອງເດີເນາະ. ໂກ້ ໂພດໂພ ໂພດໂພ. ອັນນີ້ຕົ້ນໝາກສີດາພີ່ນ້ອງເອີຍ. ໂອ້ ໃຫຍ່ນີ້ເດີເນາະ. ຕົ້ນໝາກຜົງໝາກພ້າວຈົນບໍ່ເຫັນ ໂພດໂພ. ມືດແລ້ວ ຄ່ຳແລ້ວພີ່ນ້ອງເອີຍ ມື້ນີ້ ຄັກບາດນີ້ ບໍ່ແລ້ວແທ້ໆໂລດເນາະ. ຕັດຫຍ້ານີ້ຈັ່ງໃດນີ້. ບໍ່ ພີ່ນ້ອງເອີຍ ຕ້ອງໃຫ້ມືອາຊີບເພິ່ນພຸ້ນແຫຼະເນາະ. ມືສະໝັກຫຼິ້ນຄືເຮົານີ້ສູ້ບໍ່ໄດ້ດອກໂຕນີ້ ປະລຶກອີ່ຫຼີ. ຫຍ້າກ່ຽວມັນຈົນບໍ່ໝິນບໍ່ໝຸນເລີຍພີ່ນ້ອງເອີຍ. ໂທ້ ສິບຜູ້ຮູ້ບໍ່ທໍ່ຜູ້ເຄີຍ ສິບລູກເຂີຍບໍ່ທໍ່ຜູ້ເຖົ້າອີ່ຫຼີແລ້ວ ອັນນີ້ພີ່ນ້ອງເອີຍເນາະ. ໂອ້ ພາບບັນຍາກາດຕອນຄ່ຳຍາມແລງເນາະ ກະຕົ້ນໄມ້ຕົ້ນຕອກກະຮອດບໍ່ເຫັນພີ່ນ້ອງເອີຍເນາະ ຫຍ້າຂຶ້ນຖ້ວມໝົດເລີຍ. ດຽວຊິຄ່ອຍປັດເກ່ຍແຕ່ລະມື້ແຕ່ລະວັນ ດຽວຊິມາອັບເດດໃຫ້ພີ່ໃຫ້ນ້ອງເບິ່ງຊົມເນາະ. ຕອນນີ້ ໂອ້ຍ ພີ່ນ້ອງເອີຍ ຄ່ຳແລ້ວ. ຂຶ້ນໄປເບິ່ງນ້ອງໆເພິ່ນເຮັດງານວັນເກີດໃຫ້ນ້ອງວິນເນີເພິ່ນກ່ອນພີ່ນ້ອງເອີຍເນາະ. ໄດ້ໄປສັ່ງເດີ ສູ່ແຂກສູ່ຄົນກິນມື້ນີ້. ເພິ່ນກະເປົ່າເຄັກໃຫ້ຫຼານກ່ອນພີ່ນ້ອງເອີຍ. ໄປຊະເນາະ ສຳລັບຄລິບນີ້ບ່າວຈັນກໍບໍ່ມີຫຍັງຫຼາຍ. ມາປັ່ນຫຍ້າໃຫ້ພີ່ໃຫ້ນ້ອງເບິ່ງ. ໂອ້ຍ ເນາະ ໄດ້ໜ້ອຍໜຶ່ງພີ່ນ້ອງເອີຍ ນີ້ ແປນໄປຫຼາຍເຕີບ ແຕ່ວ່າຕ້ອງເອົາໃບພັດໂຕແບບໜຶ່ງນະເນາະ ເອົາໃບໂຕນີ້ບໍ່ໄຫວພີ່ນ້ອງເອີຍເນາະ ເພາະວ່າຫຍ້າມັນແຂງແຫຼະ ຂາດປຸດບາດດຽວ. ໂອ້ຍ ເຮັດຈັ່ງໃດລະບາດນີ້? ສາຍເອັນເອົາບໍ່ຢູ່ ເພາະວ່າສາຍເອັນນີ້ມັນເໝາະກັບການຕັດຫຍ້າຢູ່ໜ້າບ້ານ ໜ້າເຮືອນ ຫຍ້າອ່ອນໆ ພີ່ນ້ອງ. ອັນນີ້ບໍ່ໄຫວເນາະ ຕ້ອງໃຊ້ໃບພັດພຸ້ນແຫຼະໂຕນີ້ ພັດຕີເອົາດີໆເດ້ພີ່ນ້ອງເອີຍ ຈັ່ງຊິໄດ້ເນາະ. ອັນນີ້ຊັ້ນແລ້ວກັນ ບໍ່ໄດ້ແທ້ໆເນາະ. ໄປຊະພີ່ນ້ອງ ເບິ່ງຊົມກັນ. ຂອບຄຸນຫຼາຍໆເນາະ ຂອບມຸກຂອບໃຈຫຼາຍໆເດີ ທີ່ເຂົ້າມາເບິ່ງມາຊົມ ພາລົງມາໄຮ່ມານາມື້ນີ້ພີ່ນ້ອງເອີຍເນາະ. ເອົາ ຕິດຕາມເບິ່ງພື້ນດິນພື້ນຫຍ້າຊິເປັນແນວໃດຕໍ່ໄປເນາະ ກໍຕິດຕາມເບິ່ງເດີພີ່ນ້ອງເດີເນາະ. ຄລິບນີ້ໄປກ່ອນ ສະບາຍດີເນາະ ໃນນາມີປາ ໃນນາມີເຂົ້າ ພີ່ນ້ອງເອີຍ. ໂທ້.